ເຮໂລ ສະບາຍດີທຸກຄົນ, ມື້ນີ້ກໍຄິດຢາກກິນແກງເຫັດເອົາແທ້ເອົາວ່າ. ອອກໄປເລາະຕະຫຼາດນ້ອຍແຖວບ້ານນີ້ແຫຼະ, ພໍດີໄດ້ເຫັດເຟືອງມາໜ້ອຍໜຶ່ງ, ກໍເລີຍວ່າຊິນຳມາແກງໃສ່ຜັກຫຼາຍໆຢ່າງທີ່ເກີດຢູ່ໃນສວນນີ້ແຫຼະ. ເວລາໄດ້ເຫັດມາແລ້ວ ນຳມາແກງໃສ່ຜັກໃໝ່ໆ ສົດໆ ຫຼາຍໆຢ່າງແບບນີ້, ບໍ່ວ່າເຫັດອີ່ຫຍັງກໍແຊບຄືກັນເນາະ. ຕາມດີກໍແມ່ນໄດ້ເຫັດຕັນ ຫຼື ເຫັດຫູໜູທີ່ອອກຕາມທຳມະຊາດຫັ້ນນະ, ຫຼືວ່າຈຳພວກເຫັດຂາວ ເຫັດບົດແບບນີ້ ກໍແຮ່ງເຂົ້າກັນຄັກປານຫຍັງແລເນາະ. ຍ່າງເຂົ້າສວນມື້ໃດກໍເປັນຕາສະອອນຜັກໝີ່ສີຊອມທີ່ປູກໄວ້, ໂດຍສະເພາະກໍແມ່ນເຂືອໝາກອຶໝາກບວບນີ້ແຫຼະ. ກຳລັງປົ່ງດອກອອກໝາກງາມເລີຍ. ຄັນບໍ່ເຂົ້າມາເກັບມາເອົາມື້ໃດ ດອກກະບານກະຫຼົ່ນຖິ້ມໝົດ. ໄຄແດ່ແຕ່ແມ່ແກ້ວເປັນຄົນມັກກິນຜັກຫັ້ນນະ. ສ່ວນຊີ້ນສ່ວນໄຂ່ຫັ້ນກະບໍ່ປານໃດໄດ໋ແມ່ແກ້ວນີ້. ຄັນວ່າຜັກແລ້ວເອົາໄປເຮັດເມນູໃດກິນກໍຖືວ່າແຊບ. ດ້ວຍຄວາມວ່າໂຕເອງເປັນຄົນມັກກິນຜັກຫັ້ນແຫຼະ ກໍເລີຍວ່າປູກຜັກນີ້ປະຈຳສວນໄວ້ຢູ່ຕະຫຼອດ. ມື້ໃດບໍ່ທ່ວງບໍ່ທັນກໍພໍໄດ້ຍ່າງເຂົ້າສວນນີ້ມາເກັບເອົາຜັກໄປລວກກິນກັບແຈ່ວກັບເອາະກັບປົ່ນ ຖືວ່າແລ້ວຄາບແລ້ວແລງຍ້ອນ. ສ່ວນຍອດຜັກນີ້ກໍເຮົາແຮ່ງເດັດແຮ່ງປົ່ງໃດ໋. ຄັນເຮົາບໍ່ເດັດມັນຢູ່ຕະຫຼອດເນາະ ເຄືອມັນກໍຈະເຫຼືອຈະຍາວໄປເປັນເຄືອແຂງລ້າໆ. ຄັນເຮົາເດັດມັນຕະຫຼອດແບບນີ້ລະແຮ່ງແຕກຍອດອອກໃບຫຼາຍເລີຍແຫຼະ. ເກັບເອົາຍອດໝາກອຶກັບຍອດໝາກບວບໄດ້ພໍແລ້ວ ກໍຊິໄປເກັບເອົາຍອດຜັກອີ່ຕູ່ຕໍ່ບາດນີ້ ເພາະວ່າແກງເຫັດກັບຜັກອີ່ຕູ່ນີ້ກໍຖືວ່າເຂົ້າກັນສຸດໆເລີຍໄດ໋ເນາະ. ສ່ວນຜັກອີ່ຕູ່ຍາມນີ້ກໍເລີ່ມແກ່ ເລີ່ມອອກດອກບໍ່ຄ່ອຍງາມປານໃດແລ້ວ. ຢູ່ຫວ່າງສອງສາມທິດຜ່ານມາຫັ້ນງາມແທ້ງາມວ່າ, ຕົ້ນໃດກໍຂຽວອຸ້ມທຸ່ມເປັນພຸ່ມບັກໃຫຍ່ຊະ. ຫຼັງຈາກທີ່ໄປເກັບຜັກກັບມາເນາະ ໄຟທີ່ດັງໄວ້ກໍຕິດພໍດີ, ຄ້າງໝໍ້ນ້ຳຂຶ້ນໄວ້ ແລ້ວກໍຊິມາຊ້ອມເຫັດຕໍ່ບາດນີ້. ຫຼັງຈາກທີ່ຊ້ອມເຫັດແລ້ວເນາະ ກໍນຳໄປລ້າງນ້ຳທຳຄວາມສະອາດດີໆ. ກັບມາເບິ່ງທີ່ໝໍ້ຂອງເຮົາກໍເລີ່ມຟົດດີແລ້ວ. ໃສ່ຫົວສີໄຄ ຕາມດ້ວຍໝາກເຜັດ ແລ້ວກໍໃສ່ເຫັດລົງໄປ, ໃສ່ເຄື່ອງປຸງລົດດ້ວຍເກືອ, ປາແດກ ແລ້ວກໍແປ້ງນົວລົງໄປ. ສ່ວນແກງເຫັດແມ່ແກ້ວມື້ນີ້ກໍຈະເຮັດແບບງ່າຍໆເນາະ, ແກງແບບພື້ນບ້ານແທ້ໆ ໂດຍທີ່ບໍ່ໃສ່ເຄື່ອງຫຍັງຫຼາຍ, ຈະໃສ່ເຄື່ອງປຸງລົງໄປແຕ່ເທົ່າຫັ້ນແລ້ວກໍຢ່າ. ອັນທີ່ຈິງແມ່ແກ້ວຫັ້ນຢາກກິນແກງໃສ່ກັບຜັກໄສ່ ແຕ່ວ່າເຂົ້າສວນໄປຊອກເບິ່ງແລ້ວບໍ່ເຫັນ, ສົງໄສຫອຍກິນໝົດແລ້ວ. ເພາະວ່າຊ່ວງຫຼັງໆນະກະເຫັນເກີດຂຶ້ນງາມຢູ່ໃດ໋, ພັດໄປພີຊອກມື້ນີ້ລະວ່າຊອກໄປຊອກມາຈັ່ງໃດກໍບໍ່ເຫັນ. ປູກຕົ້ນຜັກໄສ່ກັບຕົ້ນຜັກປັງໄວ້ຢູ່ໃກ້ກັນ, ພັດໄປຊອກຫາມື້ນີ້ລະວ່າບໍ່ເຫັນທັງສອງຢ່າງເລີຍ. ຊິໄດ້ເອົາເມັດໄປຝັງໄວ້ປູກໃສ່ໃໝ່ອີກກ່ອນ. ແກງເຫັດເຟືອງໃສ່ກັບຜັກໄສ່ໃຫ້ມັນມີຄວາມຂົມຈັກໜ່ອຍ ຖືວ່າແຊບສຸດໆເລີຍແຫຼະເນາະ. ແຕ່ບໍ່ເປັນຫຍັງ ມື້ນີ້ບໍ່ມີ ກໍແກງໃສ່ຍອດໝາກອຶກັບຍອດບວບກິນໄປກ່ອນ. ເພາະວ່າແກງໃສ່ຍອດໝາກອຶກັບຍອດໝາກບວບນີ້ກໍແຊບໄປອີກແບບໜຶ່ງເນາະ. ພໍເຫັດເລີ່ມສຸກເນາະ ກໍຕາມດ້ວຍການໃສ່ຜັກລົງໄປ, ກໍຊີມລົດຊາດເບິ່ງ ບໍ່ພໍອັນໃດກໍສາມາດຕື່ມອັນນັ້ນລົງໄປໃສ່ໄດ້. ແຕ່ສຳລັບແກງເຫັດຂອງແມ່ແກ້ວໝໍ້ນີ້ ຫຼັງຈາກຊີມເບິ່ງແລ້ວກໍມີຄວາມແຊບນົວດີແລ້ວເນາະ. ຈຶ່ງຕົບທ້າຍດ້ວຍການໃສ່ໃບຜັກອີ່ຕູ່ລົງໄປ. ຫຼັງຈາກທີ່ໂຮຍໃບຜັກອີ່ຕູ່ລົງໄປແລ້ວ ບອກໄດ້ເລີຍວ່າ ຕອນນີ້ແກງເຫັດໄດ້ສົ່ງກິ່ນຫອມຫວນຊວນກິນຂຶ້ນມາຂະໜາດເລີຍ. ໄດ້ເວລາຕັກໃສ່ຖ້ວຍພ້ອມເສີບໄດ້ແລ້ວບາດນີ້. ມາເດີທຸກຄົນ ມາກິນເຂົ້າສວຍ ມາສົດແກງເຫັດເຟືອງຮ້ອນໆແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.